ສະບາຍດີ ສະບາຍດີຜູ້ປົກຄອງທຸກທ່ານ ສະບາຍດີພວກຫຼານ ສະບາຍດີສາວຄູແດ່. ໂດຍ ມື້ນີ້ເນາະ ສາວຄູຈະພາພວກຫຼານຮຽນວິຊາພາສາລາວເນາະ ຫັດອ່ານເປັນຄຳເນາະ. ກ່ອນຈະເຂົ້າບົດຮຽນ ສາວຄູຈະເວົ້າເລື່ອງວຽກບ້ານກ່ອນ. ສາວຄູໄດ້ກວດເບິ່ງໝົດທຸກຄົນແລ້ວເດີ ສຳລັບວຽກບ້ານທີ່ພວກຫຼານໄດ້ຂຽນແລ້ວອ່ານແລ້ວສົ່ງລົງໃນກຸ່ມເນາະ. ຊົມເຊີຍດີໃຈຫຼາຍທີ່ເຫັນພວກຫຼານຕັ້ງໃຈຮຽນ ແລະ ເອົາໃຈໃສ່ຮຽນນຳສາວຄູເນາະ. ຖ້າຜູ້ໃດບໍ່ຕັ້ງໃຈກໍຈະໄດ້ຢູ່ຫ້ອງເກົ່າເດີພວກຫຼານເດີ ເພາະວ່າເທີມນີ້ເບິດເທີມເລີຍ ເຮົາຈະໄດ້ຮຽນອອນລາຍ. ຖ້າຜູ້ໃດບໍ່ຮຽນ ແລະ ບໍ່ຕັ້ງໃຈຮຽນແລ້ວ ຈະໄດ້ຢູ່ຫ້ອງເກົ່າເດີພວກຫຼານເດີ. ມາເຂົ້າບົດຮຽນເຮົາເລີຍເນາະ. ມື້ນີ້ສາວຄູຈະພາພວກຫຼານຮຽນວິຊາພາສາລາວ ຫັດອ່ານເປັນຄຳເນາະ. ຈະມີຄຳຫຍັງແດ່ ແລະ ມີສະຫຼະ ແລະ ພະຍັນຊະນະຕົວໃດແດ່ເນາະ. ເຂົ້າບົດຮຽນເຮົາເລີຍ. ກ່ອນ ສາວຄູມີວຽກບ້ານມາໃຫ້ພວກ ສາວຄູມີຮູບພາບມາໃຫ້ພວກຫຼານເບິ່ງນຳ. ພວກຫຼານວ່າຮູບພາບຫຍັງນໍນີ້? ໂດຍ ຮູບພາບເຂົາເຈົ້າເຕະບານເນາະ. ອາດຈະມີສະຫຼະ ແລະ ພະຍັນຊະນະຕົວໃດແດ່? ມີ ຕ ເອ ເຕະ ບ ອ່ານບານ ລວມກັນເປັນຄຳອ່ານວ່າ ເຕະບານ ເຕະບານ. ຕໍ່ໄປ ຮູບພາບຫຍັງນໍນີ້ ພວກຫຼານວ່າ? ຮູບພາບທະເລເນາະ. ຈະມີສະຫຼະ ແລະ ພະຍັນຊະນະຕົວໃດແດ່? ມີ ທ ອາ ທະ ລ ເອ ເລ ລວມກັນເປັນຄຳອ່ານວ່າ ທະເລ ທະເລ. ຕໍ່ໄປ ເຂົາເຈົ້າເຮັດຫຍັງນໍນີ້ ພວກຫຼານວ່າ? ເພິ່ນນອນເປເນາະ. ມີສະຫຼະ ແລະ ພະຍັນຊະນະຕົວໃດແດ່? ມີ ນ ອອນ ນອນ ປ ເອ ເປ ອ່ານລວມກັນເປັນຄຳວ່າ ນອນເປ ນອນເປ. ຮູບພາບຫຍັງນໍນີ້ ພວກຫຼານວ່າ? ລົດເມເນາະ. ພວກຫຼານເຄີຍຂີ່ບໍ່ ລົດເມ? ຈະມີສະຫຼະ ແລະ ພະຍັນຊະນະຕົວໃດແດ່? ມີ ລ ອົດ ລົດ ມ ເອ ເມ ລວມກັນເປັນຄຳອ່ານວ່າ ລົດເມ ລົດເມ. ຕໍ່ໄປບາດນີ້ ສາວຄູຈະອ່ານ ແລ້ວພວກຫຼານອ່ານຕາມຫຼັງສາວຄູເດີ. ຕ ເອ ເຕະ ບ ອ່ານບານ ເຕະບານ ເຕະບານ. ລ ອົດ ລົດ ມ ເອ ເມ ລົດເມ ລົດເມ. ນ ອອນ ນອນ ປ ເອ ເປ ນອນເປ ນອນເປ. ທ ອາ ທະ ລ ເອ ເລ ທະເລ ທະເລ. ຕໍ່ໄປບາດນີ້ ສາວຄູຈະໃຫ້ພວກຫຼານອ່ານເດີ ພວກຫຼານອ່ານເອງເດີ. ຕ ເອ ເຕະ ບ ອ່ານບານ ອ່ານລວມກັນວ່າ ໂດຍ ເຕະບານ. ຕໍ່ໄປ ທ ອາ ທະ ລ ເອ ເລ ອ່ານລວມກັນວ່າ ໂດຍ ທະເລ. ຕໍ່ໄປ ນ ອອນ ນອນ ປ ເອ ເປ ອ່ານລວມກັນວ່າ ໂດຍ ເກັ່ງຫຼາຍ ນອນເປ ນອນເປ. ຕໍ່ໄປ ລ ອົດ ລົດ ມ ເອ ເມ ອ່ານລວມກັນເປັນຄຳວ່າ ໂດຍ ລົດເມ ລົດເມ. ເກັ່ງຫຼາຍ ໜຶ່ງ ສອງ ສາມ ຕົວເອງແດ່. ໂດຍ ສຳລັບບົດຮຽນເຮົາກໍໝົດພຽງເທົ່ານີ້ເນາະ. ມື້ນີ້ສາວຄູພາພວກຫຼານຮຽນວິຊາຫຍັງນໍນີ້? ໂດຍ ວິຊາພາສາລາວ ຫັດອ່ານເປັນຄຳເນາະ. ມີຄຳວ່າ ລົດເມ ນອນເປ ທະເລ ແລະ ເຕະບານເນາະ. ຕໍ່ໄປ ສາວຄູມີວຽກບ້ານມາໃຫ້ພວກຫຼານນຳ. ວຽກບ້ານໃຫ້ພວກຫຼານອ່ານຄຳຕໍ່ໄປນີ້. ໃຫ້ພວກຫຼານອ່ານສີ່ຄຳນີ້ ມີຄຳຫຍັງແດ່ທີ່ເຮົາຮຽນມາເນາະ? ໂດຍ ພວກຫຼານຢູ່ບ້ານ ຊ່ວງນີ້ຝົນຕົກເນາະ ພວກຫຼານບໍ່ອອກໄປຕາກຝົນເດີ ຈັ່ງໃດບໍ່ສະບາຍມາເດີ. ໃຫ້ພວກຫຼານຢູ່ເຮືອນ ຖ້າພວກຫຼານຈະອອກໄປທາງນອກ ຫຼືວ່າໃຫ້ພວກຫຼານໃສ່ແມສ ຫຼືວ່າເອົາຄັນຮົ່ມໄປນຳເນາະ ຢ້ານຝົນຕົກ. ສຳລັບຄລິບນີ້ມາພຽງເທົ່ານີ້ ບາຍບາຍ.